ສະບາຍດີ, 1 ນາທີກັບເຈົ້າໜ້ອຍ EP ນີ້ກໍຢູ່ທີ່ຂະແໜງສົ່ງເສີມກະສິກຳ ແລະ ສະຫະກອນ, ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງຈຳປາສັກ, ເຊິ່ງທາງເພິ່ນໄດ້ເປີດກອງປະຊຸມປຶກສາຫາລືກ່ຽວກັບການຂໍນະໂຍບາຍພັນທະພາສີ ແລະ ອາກອນທີ່ມີຕໍ່ສະຫະກອນ. ຈຸດປະສົງກໍເພື່ອແມ່ນປຶກສາຫາລືກ່ຽວກັບການຂໍນະໂຍບາຍພັນທະພາສີອາກອນທີ່ມີຕໍ່ສະຫະກອນ. ຫຼັງຈາກນັ້ນກອງປະຊຸມແມ່ນໄດ້ມີການປຶກສາຫາລື ແລກປ່ຽນຄຳຄິດຄຳເຫັນຢ່າງເປັນເອກະສັນ ແລະ ກົງໄປກົງມາ, ໂດຍສະເພາະແມ່ນປະທານສະຫະກອນຈຳນວນ 14 ທ່ານ ກໍໄດ້ປະກອບສ່ວນແລກປ່ຽນບົດຮຽນໃນຫຼາຍດ້ານຂອງວຽກງານສະຫະກອນ, ແນໃສ່ເພື່ອປັບປຸງສະຫະກອນໃຫ້ມີຄວາມເຂັ້ມແຂງໃນຫຼາຍດ້ານ, ເພື່ອຊຸກຍູ້ສົ່ງເສີມການຜະລິດກະສິກຳໃຫ້ກ້າວໄປສູ່ການຜະລິດເປັນສິນຄ້າ, ຕິດພັນກັບການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງໃນໄລຍະໃໝ່, ເພື່ອສ້າງໃຫ້ຊາວກະສິກອນມີລາຍຮັບທີ່ດີຂຶ້ນ, ກໍຄືໃຫ້ສະຫະກອນທົ່ວແຂວງຈຳປາສັກມີຄວາມເຂັ້ມແຂງນັ້ນເອງ.